안녕하세요 여러분, 저는 사티드 입니다. ເຈົ້າ ສະບາຍດີເພື່ອນໆເໝິດທຸກຄົນເນາະ, ມື້ນີ້ກັບຂ້າພະເຈົ້າ ສາທິດ ໄຊແສງດາວ ອີກແລ້ວເນາະ. ເຊິ່ງໃນຄລິບກ່ອນຫັ້ນ ພວກເຮົາກໍໄດ້ຮຽນກ່ຽວກັບ 엔-이다, 엔-입니다, 엔-입니까 ເປັນທີ່ລຽບຮ້ອຍແລ້ວ. ແລ້ວກໍມື້ນັ້ນເນາະ ກໍໄດ້ແນະນຳຄ່າວໆກ່ຽວກັບ 엔-은 ເນາະ ໜ້ອຍໜຶ່ງວ່າມັນຈະແປບໍ່ໄດ້ ຫຼື ມັນຈະບໍ່ມີຄວາມໝາຍເນາະໃນພາສາລາວ, ແຕ່ມັນເປັນຄຳບົ່ງຊີ້ຄຳນາມເນາະ. ເຊິ່ງຫຼັກການໃຊ້ຂອງມັນກໍຄື ອັນທີໜຶ່ງເນາະ ຖ້າເປັນຄຳນາມທີ່ມີຕົວສະກົດ ແມ່ນໃຫ້ໃຊ້ 은 ເນາະ. ຕົວທີສອງກໍຄື ຖ້າເປັນຄຳນາມທີ່ບໍ່ມີຕົວສະກົດ ໃຫ້ໃຊ້ 는 ເນາະ. ຕົວຢ່າງການໃຊ້ກໍຄື ຍົກຕົວຢ່າງຄຳນາມນີ້ເນາະ 선생님 ເນາະ, 선생님 ມີຕົວສະກົດແມ່ນບໍ່? ຕົວສະກົດຂອງມັນກໍຄື 미음 ຕົວນີ້. ຖ້າມີຕົວສະກົດໃຫ້ໃຊ້ 은, ບໍ່ມີຕົວສະກົດໃຫ້ໃຊ້ 는 ເນາະ. ຫຼັກການໃຊ້ກໍຄືງ່າຍໆຈັ່ງຊີ້ເລີຍ, ຈື່ວ່າຖ້າມີຕົວສະກົດແລ້ວໃຫ້ໃຊ້ 은 ເລີຍເນາະ. ໂອເຄ ເພື່ອໃຫ້ເຂົ້າໃຈຢ່າງເລິກເຊິ່ງກວ່ານີ້ເນາະ, ເຮົາໄປເບິ່ງບົດສົນທະນາ ຫຼືວ່າບົດຕົວຢ່າງນຳກັນເລີຍເນາະ. ອັນນີ້ເນາະ ບົດຕົວຢ່າງຂອງເຮົາຈະມີນູກີ້ກັບທອງໄມເນາະ, ນູກີ້ກັບທອງໄມ. ນູກີ້ເວົ້າວ່າ 안녕하세요, 안녕하세요 ເນາະ, ສະບາຍດີ. ຖ້າເປັນຄຳຖາມເນາະ ສຽງມັນຈະສູງໜ້ອຍໜຶ່ງເນາະ. ແລ້ວທອງໄມກໍຈະຕອບວ່າ 네, 안녕하세요, 네, 안녕하세요 ໂດຍ ສະບາຍດີ. 이름이 무엇입니까? 이름이 무엇입니까? ເຈົ້າຊື່ຫຍັງເນາະ? 제 이름은 통마이입니다. 제 이름은 통마이입니다. ຂ້ອຍຊື່ທອງໄມເນາະ ຫຼືວ່າຊື່ຂອງຂ້ອຍແມ່ນທອງໄມ. ຄື 통마이는 학생입니까? 통마이는 학생입니까? ທອງໄມ ເຈົ້າແມ່ນນັກຮຽນບໍ່? 네, 저는 학생입니다. 네, 저는 학생입니다. ໂດຍ ຂ້ອຍແມ່ນນັກຮຽນເນາະ. ໂອເຄ ເຮົາລອງມາສັງເກດການໃຊ້ 은-는 ນຳກັນເລີຍເນາະ. ໂອເຄ ລອງມາເບິ່ງໂຕເປັນສີແດງນີ້ເດີ. ໂຕນີ້ເນາະ ເຮົາສາມາດເຫັນຢ່າງຊັດເຈນແລ້ວເນາະ ກໍຄືຖ້າມີສະກົດຄືໂຕນີ້ເນາະ ຄຳນາມ 이름, 이름 ຄືຊື່ ຊື່ເນາະ. ມັນມີສະກົດຄື 미음 ໂຕນີ້ແລ້ວເນາະ ໃຫ້ໃຊ້ 은 ເລີຍ. 통마이 ບໍ່ມີສະກົດແມ່ນບໍ່? ບໍ່ມີຕົວຫ້ອຍຢູ່ລຸ່ມນີ້ແມ່ນບໍ່? ຄັນຊັ້ນໃຫ້ໃຊ້ 는 ໄປເລີຍເນາະ. 저, 저 ຄືກັນ ຂ້ອຍເນາະ, 저 ບໍ່ມີຕົວຫ້ອຍ ຫຼືວ່າບໍ່ມີສະກົດ ໃຫ້ໃຊ້ 는 ເລີຍເນາະ. ໂອເຄ ມາເບິ່ງຂໍ້ທີໜຶ່ງນຳກັນເລີຍເນາະ. 보기와 같이 말해보세요. ໃຫ້ເວົ້າຕາມຕົວຢ່າງ ຫຼືວ່າເຮັດຕາມຕົວຢ່າງໂຕນີ້ເນາະ. ຕົວຢ່າງເຮົາມີກໍຄື 저는 한국 사람입니다. 저는 한국 사람입니다. ຂ້ອຍແມ່ນຄົນເກົາຫຼີເນາະ. ແລ້ວຕົວທີໜຶ່ງ ສອງ ສາມ ສີ່ ໃຫ້ເຮົາຕື່ມໃສ່ບ່ອນວ່າງໂຕນີ້, ຕື່ມສະເພາະ 은 ຫຼືວ່າ 는 ເທົ່ານັ້ນເນາະ. ໂອເຄ ຂໍ້ທີໜຶ່ງເນາະ, ລອງໄປເບິ່ງຕົວແປກ່ອນເນາະ. ຂ້ອຍແມ່ນນັກຮ້ອງເນາະ, ກໍຄືເຮົາສັງເກດຄຳນາມຕົວທາງໜ້າເນາະ. 저 ບໍ່ມີສະກົດແມ່ນບໍ່? ຄັນຊັ້ນເຮົາຕ້ອງໃຊ້ 는 ເນາະ. 저는 가수입니다. 저는 가수입니다. ຂ້ອຍແມ່ນນັກຮ້ອງເນາະ. ຕົວທີສອງກໍຄື 제 친구, 제 친구 ບໍ່ມີສະກົດແມ່ນບໍ່? 친구 ເຮົາສັງເກດບໍ່ມີສະກົດ, ສະນັ້ນໃຊ້ 는 ໄປເລີຍເນາະ. 제 친구는 대학생입니다. ໝູ່ຂອງຂ້ອຍແມ່ນນັກສຶກສາເນາະ. ໂອເຄ ຕົວທີສາມ 선생님 ສັງເກດເຫັນເນາະ, 선생님 ມັນຈະມີສະກົດເນາະ. ຄັນມັນມີສະກົດແລ້ວໃຫ້ໃສ່ 은 ໄປເລີຍເນາະ. 선생님은 미국 사람입니다. ອາຈານແມ່ນຄົນອາເມລິກາເນາະ. ຕົວທີສີ່ເນາະ 통마이, 통마이 ບໍ່ມີສະກົດແມ່ນບໍ່? ໂດຍ ແມ່ນແລ້ວເນາະ. ຖ້າບໍ່ມີສະກົດໃຫ້ໃສ່ 는. 통마이는 라오스 대학생입니다. 정말은 라오스 대학생입니다. ທອງໄມແມ່ນນັກສຶກສາລາວນະ. ໂອເຄ ເຮົາມາເບິ່ງຄຳສັບໃໝ່ກ່ຽວກັບບົດຕົວຢ່າງຕົວນີ້ເນາະ ທີ່ເຮົາຄວນຈື່ວ່າຊັ້ນຊະ. ໂອເຄ ຄຳທີໜຶ່ງກໍຄື 한국 한국 ຄືເກົາຫຼີ ຫຼືວ່າປະເທດເກົາຫຼີເນາະ. 미국 ອາເມລິກາ ຫຼືວ່າປະເທດອາເມລິກາກໍໄດ້. 라오스 라오스 ກໍຄືລາວເຮົານີ້ແຫຼະ ຫຼືວ່າປະເທດລາວກໍໄດ້ນະ. 친구 친구 ຈະເປັນໝູ່ ຫຼືວ່າເພື່ອນ. 사람 사람 ຄົນ. 대학생 대학생 ນັກສຶກສາເນາະ. ຄຳວ່າ 학생 ນີ້ແມ່ນນັກຮຽນເນາະ. 대 대 ຕົວນີ້ແປວ່າໃຫຍ່ເນາະ ກໍຄືນັກສຶກສາວ່າຊັ້ນຊະ ເວົ້າລວມເນາະ. ອັນນີ້ເຮົາລອງມາເບິ່ງຂໍ້ທີສອງນຳກັນເລີຍເນາະ. ເຂົາຈະວ່າ 질문에 대답해 보세요. ໃຫ້ຕອບຄຳຖາມລຸ່ມນີ້ນະ. ໂອເຄ ອັນ 어 ສອງໂຕນີ້ເຮົາແທນດ້ວຍຊື່ເນາະ ບໍ່ທັນຮູ້ຊື່ວ່າຊັ້ນຊະ ບໍ່ທັນຮູ້ຊື່ ແລ້ວຂ້າພະເຈົ້າເລີຍໃສ່ສອງ 어 ໂຕນີ້ ວ່າເຮົາຈະໃສ່ 은 ຫຼືວ່າ 는 ເຂົ້າໃນຊື່ຂອງຜູ້ທີ່ເຮົາບໍ່ຮູ້ຫັ້ນນະເນາະ. 은는 어느 나라 사람입니까? ເນາະ. 어느 나라 사람입니까? ກໍຄືເປັນຄົນປະເທດໃດ. 어느 어느 나라 ກໍຄືປະເທດໃດ. 사람입니까? ແມ່ນຄົນປະເທດໃດ. ໂອເຄ ຄຳຖາມຂໍ້ທີສອງເນາະ ຄືກັນ 뭐뭐 은는 직업이 무엇입니까? 직업 ເປັນອາຊີບເນາະ. 직업이 무엇입니까? ແມ່ນອາຊີບຫຍັງວ່າຊັ້ນຊະ. ໂອເຄ ມານີ້ມາເບິ່ງເນາະ ຂໍ້ມູນເຮົາຮູ້ແລ້ວ ເຂົາເຈົ້າໃຫ້ຂໍ້ມູນມາ 이름 ຄື ນຸກກີ້ 이름 ນຸກກີ້ ຊື່ຂອງຜູ້ທີ່ຈະຖາມມັນແມ່ນນຸກກີ້ແມ່ນບໍ່? ໂອເຄ 나라 라오스 ປະເທດລາວເນາະ. 직업 대학생 ອາຊີບແມ່ນນັກສຶກສາ. ໂອເຄ ບັດນີ້ເອົາຊື່ຂອງນຸກກີ້ນີ້ໄປແທນໃສ່ບ່ອນຈ້ຳໆຕົວນີ້ ແລ້ວເວົ້າຕາມປະໂຫຍກໂດຍເລີຍເນາະ. ໂອເຄ ກໍຄືນຸກກີ້ ນຸກກີ້ບໍ່ມີສະກົດແມ່ນບໍ່? ຄັນຊັ້ນເຮົາໃສ່ 는 ເນາະ ໃສ່ຕົວທາງນີ້ເດີ. 누기는 어느 나라 사람입니까? ເນາະ. ກໍຈະໃຫ້ຂໍ້ມູນມາເນາະ ຄື 누기는 ເນາະ 라오스 사람입니다. 누기는 라오스 사람입니다. ນຸກກີ້ແມ່ນຄົນລາວເນາະ. ໂອເຄ ຂໍ້ຕໍ່ໄປເນາະ ກໍເອົາຊື່ຂອງນຸກກີ້ໄປແທນໃສ່ບ່ອນຈ້ຳໆຕົວນີ້ຄືກັນ. 누기는 직업이 무엇입니까? 누기는 직업이 무엇입니까? ກໍຄື 누기는 직업이 대학생입니다. 누기는 직업이 대학생입니다. ອາຊີບຂອງນຸກກີ້ແມ່ນນັກສຶກສາເນາະ. ເຮົາລອງມາເບິ່ງຂໍ້ມູນຕົວຕໍ່ໄປເນາະ. 이름 ກໍຄືຕົວເມື່ອກີ້ນີ້ແຫຼະເນາະ. 이름 ສາທິດ ຊື່ຂອງມັນແມ່ນສາທິດເນາະ. 나라 중국 ປະເທດຈີນເດ້. 직업 가수 ເນາະ ອາຊີບແມ່ນນັກຮ້ອງວ່າຊັ້ນຊະ. ໂອເຄ ບັດນີ້ເອົາຊື່ຕົວນີ້ໄປແທນໃສ່ບ່ອນຈ້ຳໆຄືກັນເນາະ. ແຕ່ສັງເກດເຫັນຕົວນີ້ຈະມີສະກົດ ເຮົາຈະບໍ່ສາມາດໃສ່ 는 ໄດ້ແລ້ວເນາະ ເຮົາຕ້ອງໃສ່ 은 ເນາະ. ໂອເຄ ສາທິດ 씨는 어느 나라 사람입니까? ເນາະ. ຂໍ້ມູນເຂົາຈະໃຫ້ມາເປັນປະເທດຈີນແມ່ນບໍ່? ໂອເຄ ກໍຈະຕອບວ່າ ສາທິດ 씨는 중국 사람입니다. ສາທິດ 씨는 중국 사람입니다. ໂອເຄ ຂໍ້ທີສອງເນາະ 직업 가수 ເນາະ ອາຊີບເປັນນັກຮ້ອງເນາະ. ແລ້ວເອົາຊື່ຕົວນີ້ໄປແທນໃສ່ບ່ອນຈ້ຳໆຕົວນີ້ຄືເກົ່າເນາະ. ສາທິດ 씨는 직업이 무엇입니까? ສາທິດອາຊີບຫຍັງເນາະ? ແລ້ວກໍຈະຕອບວ່າ ສາທິດ 씨는 직업이 가수입니다. ສາທິດ 씨는 직업이 가수입니다. ຄືອາຊີບຂອງສາທິດແມ່ນນັກຮ້ອງເນາະ. ໂອເຄ ເຮົາລອງມາເບິ່ງຄຳສັບທີ່ເຮົາຄວນຈື່ນຳກັນເລີຍເນາະ. 어느 나라 어느 나라 ກໍຄືປະເທດໃດ. 나라 ແມ່ນປະເທດ, 직업 ແມ່ນອາຊີບ, 중국 ແມ່ນຈີນ ຫຼືວ່າປະເທດຈີນເນາະ. ໂອເຄ ເຮົາກໍໄດ້ຮຽນກ່ຽວກັບອຶນ ນຶນ ມາເປັນທີ່ຮຽບຮ້ອຍແລ້ວເນາະ. ຫວັງວ່າທຸກຄົນບໍ່ເຂົ້າໃຈຫຼາຍ ກໍໜ້າຈະໜ້ອຍແລ້ວ. ແຕ່ບາງຄົນໜ້າຈະຄາໃຈແມ່ນບໍ່? ເພາະວ່າເຮົາໄດ້ຮຽນແຕ່ໂຕແມ່ນ, ຂ້ອຍແມ່ນອາຈານ, ຂ້ອຍແມ່ນນັກຮຽນ, ລາວແມ່ນນັກຮ້ອງ, ອາຈານແມ່ນຄົນອາເມລິກາ. ເຮົາຮຽນແຕ່ໂຕແມ່ນ ແມ່ນ ແມ່ນ. ບາດນີ້ບາງຄົນກໍຄາໃຈວ່າ ອ້າວ ແລ້ວຖ້າເຮົາຢາກໃຊ້ຄຳວ່າບໍ່ແມ່ນເດ ເຮົາຕ້ອງເວົ້າຈັ່ງໃດເນາະ? ໂອເຄ ເຮົາມາຮຽນໂຕທີ່ວ່າບໍ່ແມ່ນນຳກັນເລີຍເນາະ. ອີກາ ອີກາໂຕນີ້ກໍຄືບໍ່ມີຄວາມໝາຍຄືກັນກັບອຶນ ນຶນ ຄືກັນເນາະ, ມັນຈະເປັນຄຳບົ່ງຊີ້ຄຳນາມຄືກັນເນາະ. ອານິຕາ ອານິຕາ ແປວ່າບໍ່ແມ່ນເນາະ. ໂອເຄ ແລະການໃຊ້ກໍຄື ຖ້າເປັນຄຳນາມທີ່ມີຕົວສະກົດເນາະ ໃຫ້ໃຊ້ອີ ໃຫ້ໃຊ້ອີໂຕນີ້ເນາະ. ຕົວທີສອງກໍຄື ຖ້າເປັນຄຳນາມທີ່ບໍ່ມີຕົວສະກົດນະ ໃຫ້ໃຊ້ຄາ ຫຼືວ່າ ໂອເຄ ໃຫ້ໃຊ້ຄານັ້ນແຫຼະ. ໂອເຄ ຕົວຢ່າງ 저는 저는 는 ເຮົາໄດ້ຮຽນແລ້ວເນາະ. 저는 영국 사람이 아니에요. ໂອເຄ ເຮົາຮຽນ 입니다 입니까 ຫຼາຍແລ້ວເນາະ. ບາດນີ້ເຮົາມາໃຊ້ຮູບແບບຂອງ 아어요 ເນາະ. ເຮົາຈະບໍ່ໃຊ້ 입니까 입니다 ເນາະ, ຈະໃຊ້ 에요 예요 ເນາະ ເພື່ອໃຫ້ທຸກຄົນເຂົ້າໃຈການໃຊ້ພາສາເກົາຫຼີ ກ່ຽວກັບຮູບເປັນທາງການ ແລ້ວກໍຮູບແບບທຳມະດານະເນາະ. ໂອເຄ 저는 중국 사람이 아니에요 ກໍຄື ຂ້ອຍບໍ່ແມ່ນຄົນເກົາຫຼີ ຄົນອັງກິດເນາະ, ຂ້ອຍບໍ່ແມ່ນຄົນອັງກິດ. ໂອເຄ ຕົວທີສອງກໍຄື 통마이씨는 의사가 아니에요. 통마이씨는 의사가 아니에요 ເນາະ. ສັງເກດເຫັນເນາະ 사람 ມີຕົວສະກົດຄື 미음 ຄັນຊັ້ນເຮົາຕ້ອງໃສ່ 이 ເນາະ. 의사 ບໍ່ມີສະກົດແມ່ນບໍ່? ຄັນຊັ້ນເຮົາຕ້ອງໃສ່ 가 ເນາະ. 의사가 아니에요. ທອງໄມບໍ່ແມ່ນທ່ານໝໍເນາະ. ໂອເຄ ຂໍ້ທີໜຶ່ງ 그림을 보고 말해보세요. ໂອເຄ ເບິ່ງຮູບແລ້ວກໍເວົ້າເນາະ. ຮູບ ເຫັນຮູບເປັນແອັບເປິ້ນແມ່ນບໍ່? ຮູບເປັນແອັບເປິ້ນເນາະ ຈະມີສອງຄົນ ຂາໜ້າ ກໍຄືສົນທະນາຫັ້ນແຫຼະ. ແຜ ແຜ ໂຕນີ້ມັນມີຫຼາຍຄວາມໝາຍເນາະ ແຕ່ວ່າໂຕນີ້ແມ່ນໝາກສາລີເນາະ ໝາກສາລີ. 배예요 배예요 ແມ່ນໝາກສາລີບໍ່ເນາະ? ເຫັນໝາກ ອັນນີ້ເປັນໝາກແອັບເປິ້ນ ບໍ່ແມ່ນໝາກສາລີແມ່ນບໍ່? ຄັນຊັ້ນຜູ້ຖາມຖາມວ່າ 배예요 ແມ່ນໝາກສາລີບໍ່? ຜູ້ຕອບກໍຈະຕອບວ່າ 아니요 배가 아니에요. 아니요 배가 아니에요. 사과예요 ເນາະ. 배가 아니에요 ບໍ່ແມ່ນໝາກສາລີ. 사과예요 ແມ່ນແອັບເປິ້ນເນາະ. ໂອເຄ ມາເບິ່ງຮູບທີສອງ ກໍຄື 밥 ສັງເກດເຫັນຮູບເປັນເຂົ້າຈີ່ແມ່ນບໍ່? ໂອເຄ ແລ້ວຜູ້ຖາມຖາມວ່າ 밥이에요 밥이에요 ເນາະ. 밥 ກໍຄືເຂົ້າ ເຂົ້າທີ່ເຮົາກິນຫັ້ນນະ. 밥이에요 ແມ່ນເຂົ້າບໍ່ເນາະ? ແຕ່ເຮົາສັງເກດຮູບບໍ່ແມ່ນເຂົ້າອີ່ຫຼີແມ່ນບໍ່? ຄັນຊັ້ນກໍຕອບວ່າ 아니요 아니요 밥이 아니에요. 빵이에요. 빵 ຄືເຂົ້າຈີ່ເດີ. 빵이에요 ບໍ່ແມ່ນເຂົ້າ ແມ່ນເຂົ້າຈີ່ນະ. ໂອເຄ ມາເບິ່ງຄຳສັບທີ່ເຮົາຕ້ອງຈື່ໃນມື້ນີ້ຄືກັນເນາະ. 배 ກໍຄືໝາກສາລີ. 영국 영국 ອັງກິດ ຫຼືວ່າປະເທດອັງກິດເນາະ. 밥 ເຂົ້າ. 빵 ເຂົ້າຈີ່. 사과 ແອັບເປິ້ນ. 그림 ແມ່ນຮູບເນາະ. ໂອເຄ ຄັນຊັ້ນໂຕ 이가 아니다 ເນາະ ຂ້າພະເຈົ້າສະຫຼຸບມາຫຍໍ້ໆ ຫຼືວ່າຈະອະທິບາຍໜ້ອຍໆຈັ່ງຊີ້ເນາະ. ຖ້າຍັງບ່ອນໃດບໍ່ເຂົ້າໃຈ ກໍສາມາດຄອມເມັນຢູ່ດ້ານລ່າງນີ້ເລີຍເນາະ. ກໍຂໍຂອບໃຈເນາະ. ຝາກກົດໄລ, ກົດຕິດຕາມ ແລະ ກົດກະດິ່ງໃຫ້ພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປແດ່ເດີ້.